ປະຊາຊົນລາວ ໄດ້ອອກຄຳສັ່ງສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ ເພື່ອຈັດຕັ້ງຜັນຂະຫຍາຍທິດຊີ້ນຳຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການແກ້ໄຂບັນຫານ້ຳມັນເຊື້ອໄຟ ແລະ ຄວາມເປັນເຈົ້າການຂອງທຸກພາກສ່ວນ ໃນໄລຍະສະພາບເຄັ່ງຮ້ອນໃນພາກພື້ນອາຊີຕາເວັນອອກກາງ ທີ່ໄດ້ສົ່ງຜົນກະທົບໂດຍກົງຕໍ່ຕ່ອງໂສ້ການສະໜອງນ້ຳມັນເຊື້ອໄຟ, ລວມໄປເຖິງຕໍ່ເສດຖະກິດພາກພື້ນສາກົນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວພວກເຮົາ ຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ອາດຈະຂາດແຄນໃນບາງໄລຍະ ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນລາວໃນຂອບເຂດທົ່ວປະເທດ. ເຖິງແມ່ນວ່າບັນດາປະເທດໃນຕາເວັນອອກກາງມີການພົວພັນທາງການຄ້າ, ການລົງທຶນ ແລະ ການທ່ອງທ່ຽວກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນລະດັບຕ່ຳ, ແຕ່ຖ້າຫາກສະພາບການດັ່ງກ່າວຍັງສືບຕໍ່ແກ່ຍາວ, ບັນຫາດັ່ງກ່າວຈະສົ່ງຜົນກະທົບຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໄລຍະ 5 ປີ ທີ່ອາດຈະບໍ່ສາມາດບັນລຸຕາມແຜນການໄດ້. ສະນັ້ນ, ເພື່ອເຮັດໃຫ້ການແກ້ໄຂບັນຫາແທດເໝາະກັບສະພາບຕົວຈິງ ແລະ ທັນການ, ມີປະສິດທິພາບ ແລະ ປະສິດທິຜົນ, ທັງເປັນພື້ນຖານໃຫ້ຂະແໜງການ, ອົງການທີ່ກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ ຈັດຕັ້ງປະຕິບັດບັນດາມາດຕະການເລັ່ງດ່ວນສະເພາະໜ້າ ໄດ້ຮັບຜົນເປັນຢ່າງດີ. ນາຍົກລັດຖະມົນຕີຈຶ່ງໄດ້ອອກຄຳສັ່ງດັ່ງນີ້: ໜຶ່ງ, ໃຫ້ບັນດາກະຊວງ, ອົງການທຽບເທົ່າ ເພີ່ມທະວີຄວາມເປັນເຈົ້າການໃນການຈັດຕັ້ງປະຕິບັດບັນດາມາດຕະການສຸກເສີນ ແລະ ສະເພາະໜ້າຂອງລັດຖະບານທີ່ວາງອອກ, ໃຫ້ດຳເນີນມາດຕະການປະຢັດ, ຫຼຸດຜ່ອນການຈັດກອງປະຊຸມທີ່ໄດ້ເດີນທາງໄປທ້ອງຖິ່ນ, ຫັນມາປະຊຸມແບບທາງໄກຫຼາຍຂຶ້ນ, ໃຫ້ສັບປ່ຽນໝູນວຽນກັນມາປະຈຳການສຳລັບພະນັກງານທົ່ວໄປຕາມເງື່ອນໄຂຂອງກົມກອງ ເພື່ອຫຼຸດຜ່ອນພາລະການນຳໃຊ້ນ້ຳມັນຂອງພະນັກງານລັດຖະກອນ ໂດຍກຳນົດໜ້າວຽກ ແລະ ຕົວຊີ້ວັດຕໍ່ຜົນສຳເລັດຂອງການເຮັດວຽກທາງໄກ, ພ້ອມທັງຕິດຕາມກວດກາຢ່າງເປັນປົກກະຕິ. ສອງ, ໃຫ້ກະຊວງອຸດສາຫະກຳ ແລະ ການຄ້າ ເປັນເຈົ້າການສົມທົບກັບຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງປະຕິບັດດັ່ງນີ້. 2.1 ກວດກາຄືນບັນດາບໍລິສັດນຳເຂົ້ານ້ຳມັນເຊື້ອໄຟ, ປ້ຳຈຳໜ່າຍນ້ຳມັນເຊື້ອໄຟ, ຖ້າມີປາກົດການລະເມີດ ຫຼື ດຳເນີນການທີ່ບໍ່ສອດຄ່ອງ ແມ່ນໃຫ້ນຳໃຊ້ມາດຕະການເດັດຂາດ ກ້າວໄປເຖິງການດັດສົມ ໃຫ້ສອດຄ່ອງກັບດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ ສະບັບເລກທີ 559/ລບ ລົງວັນທີ 9 ກັນຍາ 2025. 2.2 ສ້າງຈິດສຳນຶກໃຫ້ພາກສ່ວນທີ່ກ່ຽວຂ້ອງ ແລະ ເຜີຍແຜ່ໃຫ້ປະຊາຊົນມີການປະຢັດໃນການນຳໃຊ້ນ້ຳມັນເຊື້ອໄຟ, ໃຫ້ໂຄສະນາປະຊາສຳພັນໃຫ້ສັງຄົມມີຄວາມເຊື່ອໝັ້ນຕໍ່ການນຳໃຊ້ລົດໄຟຟ້າ ແລະ ຂະຫຍາຍສະຖານີສາກລົດໄຟຟ້າໃຫ້ຫຼາຍຂຶ້ນ. 2.3 ສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ, ກຳນົດໂຄງປະກອບລາຄາຂົນສົ່ງສຳລັບຂະແໜງບໍລິການບຸລິມະສິດ ເພື່ອຄວບຄຸມລາຄາຄ່າບໍລິການຂົນສົ່ງ ແລະ ໃຫ້ຄົ້ນຄວ້າມາດຕະການສົ່ງເສີມບັນດາບໍລິສັດ ໃຫ້ນຳໃຊ້ລົດຂົນສົ່ງໄຟຟ້າໃຫ້ກວມ 10% ຂຶ້ນໄປ ຂອງພາຫະນະຂົນສົ່ງທັງໝົດໃນປີ 2026, ໃຫ້ບັນດາບໍລິສັດກ່ຽວຂ້ອງມີແຜນການກະກຽມ ແລະ ເລີ່ມຈັດຕັ້ງປະຕິບັດ. 2.4 ໃຫ້ເອົາໃຈໃສ່ຕິດຕາມກວດກາຢ່າງໃກ້ຊິດເປົ້າໝາຍທີ່ສວຍໂອກາດຂຶ້ນລາຄາສິນຄ້າເກີນເຫດໃນຂອບເຂດຂະແໜງການຄວາມຮັບຜິດຊອບຂອງຕົນ ທີ່ຈະພາໃຫ້ເກີດບັນຫາເງິນເຟີ້ສູງຕາມມາ, ພ້ອມທັງເອົາໃຈໃສ່ດັດສົມຫົວໜ່ວຍນຳເຂົ້າສິນຄ້າໃຫ້ເປັນຮູບປະທຳ. 2.5 ຄຸ້ມຄອງລາຄາສິນຄ້າກະສິກຳ ເປັນຕົ້ນ ລາຄາເຂົ້າ, ຊີ້ນ, ໄຂ່ປາ ແລະ ພືດຜັກຕ່າງໆ ໃຫ້ຢູ່ໃນສະພາບປົກກະຕິ, ບໍ່ໃຫ້ເໜັງຕີງຫຼາຍ, ພ້ອມທັງສືບຕໍ່ປຸກລະດົມໃຫ້ມີການຜະລິດ ແລະ ການຊື້ການຂາຍຢູ່ພາຍໃນປະເທດໃຫ້ຫຼາຍຂຶ້ນ, ເພື່ອເປັນການສົ່ງເສີມຜະລິດຕະພັນພາຍໃນໃຫ້ແຂງແຮງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ມີນາ 2026 ຢູ່ທີ່ນະຄອນຫຼວງຈັນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ ເຈົ້າຄອງນະຄອນຫຼວງຈັນ, ມີກຳມະການປະຈຳພັກ, ກຳມະການພັກນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ອາດສະພັງທອງ ສີພັນດອນ ໄດ້ຂຶ້ນລາຍງານການນຳພາຊີ້ນຳວຽກງານໃນໄລຍະຜ່ານມາ, ເຊິ່ງດ້ານເສດຖະກິດແມ່ນສາມາດຮັກສາໄດ້ລະດັບການຂະຫຍາຍຕົວຕາມແຜນການ 5 ປີກຳນົດ ສະເລ່ຍ 5.34% ຕໍ່ປີ, ການຈັດເກັບລາຍຮັບປະຕິບັດໄດ້ 42.58%. ໃນນີ້ ພູດສູນກາງລື່ນແຜນ 38.80 ສ່ວນຮ້ອຍ ແລະ ພູດນະຄອນຫຼວງຈັນ ຈັດເກັບໄດ້ລື່ນແຜນ 51.51 ສ່ວນຮ້ອຍ. ອັນພົ້ນເດັ່ນແມ່ນສາມາດຈັດເກັບລາຍຮັບໄດ້ເກີນແຜນ 5 ປີຊ້ອນ. ນອກຈາກນີ້ ຍັງໄດ້ປັບປຸງ ແລະ ຍົກລະດັບໂຄງລ່າງຕົວເມືອງ, ພື້ນຖານຄົມມະນາຄົມຂົນສົ່ງ ແລະ ສາທາລະນຸປະໂພກຕ່າງໆ, ເຊິ່ງສາມາດຂະຫຍາຍທາງເບຕົງເພີ່ມຂຶ້ນ 81.95 ກິໂລແມັດ, ປັບປຸງຍົກລະດັບເສັ້ນທາງຈຳນວນ 138 ເສັ້ນ, ກໍ່ສ້າງທາງເບຕົງ 21 ເສັ້ນ, ກໍ່ສ້າງທາງປູຢາງ 23 ເສັ້ນ, ສຳຫຼວດອອກແບບເສັ້ນທາງ 16 ເສັ້ນ, ກໍ່ສ້າງລະບົບຕາຝັ່ງເພີ່ມຂຶ້ນ 8.29 ກິໂລແມັດ. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດຂອງທ່ານນາຍົກລັດຖະມົນຕີ ສະບັບເລກທີ 52/ນຍ ລົງວັນທີ 10 ມີນາ 2026 ວ່າດ້ວຍການແຕ່ງຕັ້ງທ່ານ ສິລິລາດ ທົງສິງ ທອງເພັງ ເປັນປະທານຄະນະກຳມະການປົກຄອງນະຄອນຫຼວງຈັນ. ຈາກນັ້ນກໍໄດ້ມອບດຳລັດຂອງທ່ານນາຍົກລັດຖະມົນຕີ ໃຫ້ປະທານຄະນະກຳມະການປົກຄອງນະຄອນຫຼວງຈັນ ພ້ອມທັງເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນຜູ້ເກົ່າ ແລະ ທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງຈັນຜູ້ໃໝ່. ຂະບວນການດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ມີນາ 2026 ທີ່ແຄມຂອງ ບ້ານສີຖານເໜືອ ເມືອງຈັນທະບູລີ ນະຄອນຫຼວງຈັນ, ເຊິ່ງນຳພາໂດຍທ່ານ ກອງຟ້າ ພູມມະສັກ ປະທານບໍລິສັດຟ້າແຄມຂອງ ຈຳກັດ, ທັງເປັນສະມາຊິກຂອງສະມາຄົມຜູ້ສູງອາຍຸນະຄອນຫຼວງຈັນ. ເຂົ້າຮ່ວມມີປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ສຸມາລີ ທຳມະວົງ ເລຂາພັກເມືອງຈັນທະບູລີ ແລະ ທ່ານ ຈັນດີ ພົມມະບຸດ ຮອງປະທານສະມາຄົມຜູ້ສູງອາຍຸນະຄອນຫຼວງຈັນ ພ້ອມດ້ວຍສະມາຊິກພາຍໃນສະມາຄົມ ເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ທ່ານ ກອງຟ້າ ພູມມະສັກ ຕາງໜ້າຜູ້ຈັດກິດຈະກຳຍ່າງສຸຂະພາບ ຍັງໄດ້ຂຶ້ນຜ່ານປະຫວັດຂອງວັນແມ່ຍິງສາກົນ ແລະ ໄດ້ກ່າວມີຄຳເຫັນວ່າ ພວກເຮົາສະມາຊິກສະມາຄົມຜູ້ສູງອາຍຸນະຄອນຫຼວງຈັນ ຫຼື ສອວ ເຫັນໄດ້ເຖິງຄວາມສຳຄັນຂອງວັນດັ່ງກ່າວ, ຈຶ່ງໄດ້ຈັດຂະບວນການຍ່າງເພື່ອສຸຂະພາບໃນຄັ້ງນີ້, ເພາະວ່ານອກຈາກເປັນການສ້າງຂະບວນການແລ້ວ, ຍັງໄດ້ສ່ອງແສງໃຫ້ເຫັນເຖິງການເຕົ້າໂຮມຄວາມສາມັກຄີຂອງສະມາຊິກພາຍໃນສະມາຄົມ ແລະ ເປັນການຊົມເຊີຍວັນແມ່ຍິງສາກົນຄົບຮອບ 116 ປີ ໃຫ້ມີຄວາມເບີກບານມ່ວນຊື່ນ, ເປັນຂະບວນຟົດຟື້ນ ແລະ ມີຜົນສຳເລັດຢ່າງຈົບງາມ. ສຳລັບການຍ່າງໃນຄັ້ງນີ້ ແມ່ນໄດ້ເລີ່ມຈາກເສັ້ນທາງແຄມຂອງບ້ານສີຖານເໜືອ ທີ່ມີສາມພາກສ່ວນຮັບຜິດຊອບ, ໂດຍຍ່າງຕາມພາກເທິງພາກລຸ່ມ, ຊົມສວນດອກໄມ້ ແລະ ຕົວໜັງສື I Love Vientiane ລວມໄລຍະທາງຍາວ 2 ກິໂລແມັດ. ນອກນັ້ນຍັງໄດ້ມີກິດຈະກຳການແຂ່ງຂັນ ປົມດິນ, ຊິງລາງວັນ, ຟ້ອນລຳວົງສາມັກຄີຕື່ມອີກ. ມື້ນີ້ຂ້າພະເຈົ້າຊື່ ກອງຟ້າ ພູມມະສັກ ໃນນາມສະມາຊິກສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນ ຊື່ຫຍໍ້ວ່າ ສອວ. ຕາມຄຳຮຽກຮ້ອງຂອງຄະນະເຈົ້າເຮົາ ແລະ ໝູ່ຄູ່ ຈະຂໍຈັດຍ່າງເພື່ອສຸຂະພາບ ເພື່ອສ້າງຄວາມຮັກແພງສາມັກຄີເພີ່ມອີກ ແລະ ເພື່ອຄຳນັບ ກະຊົມເຊີຍວັນແມ່ຍິງສາກົນ ວັນທີ 8 ເດືອນ 3 2026 ຄົບຮອບ 116 ປີຜ່ານມານີ້ ພວກເຮົານີ້ກໍໄດ້ເຕົ້າໂຮມກັນປະມານ 70 ກວ່າທ່ານ ຈາກຫຼາຍການຈັດຕັ້ງ ຈາກເມືອງຈັນທະບູລີ, ຈາກເມືອງສີໂຄດ, ຈາກນະຄອນຫຼວງ, ຈາກສູນກາງແມ່ຍິງ ແລະ ຈາກທ່ານ ສສ ກໍມີມາຮ່ວມກັນເພື່ອສ້າງບັນຍາກາດ. ແລະ ນີ້ແຫຼະ ນອກຈາກຫັ້ນແລ້ວ ເຈົ້າເຮົາກໍຈະເຫັນວ່າເຮົາໄດ້ພາກັນຍ່າງປະມານເກືອບ 2,000 ກວ່າແມັດ ທັງເທິງ ແລະ ກໍທັງລຸ່ມ ທີ່ມີການພັດທະນາ ແລະ ເຂດທີ່ພັດທະນາ ເຂດຮ່ວມບ້ານ ແລະ ເຂດອື່ນ ເພື່ອໃຫ້ເຫັນວ່າຄວນຈະພັດທະນາແບບໃດ ໃຫ້ແຄມຂອງເມືອງວຽງຈັນ ໃຫ້ສົມກັບເປັນເມືອງຫຼວງແຫ່ງປະເທດລາວ ແລະ ກໍເມືອງທີ່ໜ້າຢູ່ໜ້າທ່ຽວ. ຂ້າພະເຈົ້າໃນຈິດໃຈຊັ້ນ ແລະ ກໍຢາກສະເໜີວ່າເຮັດຈັ່ງໃດວ່າເຈົ້າເຮົາຈະໃຫ້ແຄມຂອງເຮົາງາມຂຶ້ນໂຕນີ້ ສົມຊື່ວ່າເຂົາເຈົ້າຄາດຄະເນວ່າ ເມືອງຫຼວງແຫ່ງແມ່ນ້ຳຂອງໜຶ່ງດຽວໃນໂລກ ຄືນະຄອນຫຼວງວຽງຈັນ ແລະ ເຈົ້າເຮົາຕ້ອງເປັນເຈົ້າການນຳກັນເບິດສູ່ຄົນ. ອັນມື້ນີ້ກໍຈິດປະສົງອັນໜຶ່ງທີ່ວ່າເຊີນບັນດາທ່ານມາຍ່າງດ້ວຍຄວາມສະໝັກໃຈກັນ ແລະ ມີຫຼາຍທ່ານ ທັງທ່ານການນຳພັກ ແລະ ລັດ ປັດຈຸບັນ ແລະ ໃນອະດີດນັ້ນລະທ່ານ. ນັ້ນລະ ເຮົາຊິຍ່າງກັນປະມານ 1 ຊົ່ວໂມງ ນອກຈາກຍ່າງປະມານ 1 ຊົ່ວໂມງນີ້ລະ ນອກຈາກຍ່າງແລ້ວ ເຮົາກໍມີການທົດສອບກິລາກຳລັງແຮງ ຢູ່ປ້ຳດິນ ແລະ ໃນຫັ້ນກໍຊິມີການ ຫຼັງຈາກແລ້ວກໍຊິມີການເປົ່າທຽນໝາກພ້າວ ເພື່ອອວຍພອນວັນເກີດເບິດທຸກຄົນ ໃຫ້ອາຍຸໝັ້ນຍືນ ໝັ້ນຍືນຮອດ 100 ປີພຸ້ນລະ ຢູ່ພັດທະນາບ້ານເຮົາ ແລ້ວກໍຊິມີການຟ້ອນລຳວົງ ລຳວົງລາວ ລຳວົງມົນລະດົກເຮົານີ້ ທີ່ວ່າເຮົາຄວນຮັກສາ ແລະ ຊົມເຊີຍນຳກັນ ໃຫ້ເປັນວັດທະນະທຳທີ່ສາມາດສັງຄົມມັນສືບຕໍ່ພັດທະນາຕໍ່ໄປໄດ້ ນັ້ນແຫຼະ. ໃນຕອນທ້າຍ ທ່ານ ກອງຟ້າ ພູມມະສັກ ຍັງໄດ້ອວຍພອນໃຫ້ເອື້ອຍນ້ອງແມ່ຍິງທຸກຄົນ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກ ແລະ ປະສົບຄວາມສຳເລັດໃນໜ້າທີ່ການງານ. ເຖລາພິເສກ ຫົດສົງ ແລະ ສົມໂພດພະພຸດທະຮູບ ທີ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ບ້ານນາຄູນ ເມືອງນາຊາຍທອງ ນະຄອນຫຼວງຈັນ ໄດ້ມີຂຶ້ນໃນວັນທີ 15 ມີນາ 2026 ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານພິທີ ຂອງຍາທ່ານໃຫຍ່ ຄຳມາ ປັນຍາວິຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະບໍລິຫານງານສູນກາງ ຕະຫຼອດຮອດຄະນະບໍລິຫານງານ ອພສ ເມືອງນາຊາຍທອງ ແລະ ພະສົງສາມະເນນເຂົ້າຮ່ວມ. ຝ່າຍຄາລະວາດ ນຳໂດຍທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ, ມີບັນດາການນຳເມືອງ, ກົມສາສະໜາ, ສູນກາງແນວລາວສ້າງຊາດ, ຄອບຄົວ, ການນຳພັກລັດ, ເຈົ້າພາບ, ເຈົ້າສັດທາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ. ງານບຸນດັ່ງກ່າວໄດ້ເຕົ້າໂຮມອຳນາດການປົກຄອງບ້ານຊາວພຸດຕັ້ງແຕ່ຕອນເຊົ້າ ເພື່ອມາຮ່ວມຖວາຍສັງຄະທານ ແລະ ຮ່ວມຕັກບາດແດ່ພະສົງຈຳນວນ 80 ອົງ ແລະ ຕໍ່ດ້ວຍພິທີແຫ່ກອງຫົດສົງ ຕັ້ງແຕ່ປະຕູໂຂງເຂົ້າວັດ ທີ່ເຕັມໄປດ້ວຍບັນຍາກາດຄຶກຄື້ນມ່ວນຊື່ນ. ກ່ອນເຂົ້າສູ່ພິທີກຳທາງສາສະໜາ ແລະ ພ້ອມພຽງກັນ ເຖລາພິເສກຫົດສົງ ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງ ອພສ ສຳພັນແຫ່ງ ສປປ ລາວ ສະໄໝທຳອິດ, ທັງເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງສະໄໝທີ 2 ແລະ ທັງເປັນເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ. ພະອາຈານ ສີທົນ ໄຊຍະວົງສອນ ເປັນພະສົງອົງໜຶ່ງທີ່ມີແນວຄິດໜັກແໜ້ນ, ເຊື່ອໝັ້ນຕໍ່ການນຳພາ ແລະ ແນວທາງນະໂຍບາຍຂອງພັກລັດຢ່າງຕາຍໃຈ, ມີຄວາມຍຶດກັ້ນຕໍ່ແນວທາງຂອງພຸດທະສາສະໜາຢ່າງໝັ້ນຄົງ, ກຳແໜ້ນແນວທາງຂອງພຸດທະສາສະໜາ ແລະ ທິດສະດີແນວທາງຂອງພັກລັດທີ່ວາງອອກແຕ່ລະສະໄໝຢ່າງແທ້ຈິງ, ມີແບບແຜນ, ມີວິທີການເຮັດວຽກ, ມີວິໄສທັດ ແລະ ຍຸດທະສາດໃນການປະຕິບັດວຽກງານຢ່າງລະອຽດ, ມີການຊີ້ນຳນຳພາ ແລະ ລົງເລິກຕິດຕາມກວດກາວາງແຜນໃນການເຮັດວຽກຢ່າງຕໍ່ເນື່ອງ, ຍຶດໝັ້ນໃນຫຼັກການເຮັດວຽກເຊັ່ນ ການລວມສູນປະຊາທິປະໄຕ, ເນັ້ນຄວາມສາມັກຄີ, ເຮັດວຽກເປັນໝູ່ຄະນະ, ມອບໝາຍວຽກງານໃຫ້ຖືກຕາມຄວາມຮູ້ຄວາມສາມາດ ແລະ ປະຕິບັດຕາມປະຊາມະຕິຢ່າງທ່ຽງທຳ, ຍຶດໝັ້ນຜົນປະໂຫຍດສ່ວນລວມຫຼາຍກວ່າສ່ວນຕົວ, ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານສູງ, ມີຄວາມເອື້ອເຟື້ອເຜື່ອແຜ່ ແລະ ເສຍສະຫຼະສູງ ແລະ ມີຄວາມເປັນຜູ້ນຳ, ເປັນໂຕເອງ ແລະ ກ້າຕັດສິນໃຈໃນການເຮັດວຽກສູງ. ເຊິ່ງເພິ່ນເກີດເມື່ອວັນທີ 14 ມີນາ 1973 ທີ່ບ້ານໜອງຂອນແກ່ນ, ປັດຈຸບັນຊື່ບ້ານນາກະລາ, ເມືອງສອງຄອນ, ແຂວງສະຫວັນນະເຂດ ແລະ ໄດ້ເລີ່ມອຸປະສົມບົດເປັນພະພິກຂຸ ວັນທີ 21 ກຸມພາ 1998 ທີ່ວັດພະເຈົ້າຊ້າງ ເມືອງຫາດຊາຍຟອງ ນະຄອນຫຼວງຈັນ, ໄດ້ຮັບແຕ່ງຕັ້ງເປັນເຈົ້າອະທິການວັດປ່ານາຄູນນ້ອຍ ແຕ່ປີ 2003 ຈົນເຖິງປັດຈຸບັນ ແລະ ໄດ້ຮັບໜ້າທີ່ຫຼາຍຢ່າງເຊັ່ນ ປີ 2003 ຫາ 2013 ເປັນຮອງປະທານໂຄງການພຸດທະສາສະໜາເພື່ອການພັດທະນາ, ປີ 2005 ຫາ 2015 ເປັນຄະນະປະຈຳ ຮອງປະທານ ອພສ ເມືອງນາຊາຍທອງ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານເມືອງນາຊາຍທອງ, ປີ 2005 ເຖິງປັດຈຸບັນ ເປັນກຳມະການແນວລາວສ້າງຊາດເມືອງນາຊາຍທອງ, ປີ 2011 ເປັນຄະນະປະຈຳ ອພສ ສູນກາງສະໄໝທີ 1, ປີ 2013 ຫາ 2016 ເປັນປະທານໂຄງການພຸດທະສາສະໜາເພື່ອການພັດທະນາ, ປີ 2013 ຫາ 2016 ເປັນວ່າການແທນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ປີ 2016 ເຖິງປັດຈຸບັນ ເປັນຄະນະປະຈຳສູນກາງ ອພສ ສະໄໝທີ 2 ແລະ ທີ 3, ເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງສະໄໝທີ 2, ປີ 2020 ເປັນຮອງປະທານມູນນິທິພຸດທະບັນດິດ, ປີ 2022 ເປັນຮອງປະທານສະມາຄົມອະນຸລັກຢາພື້ນເມືອງລາວ ແລະ ປີ 2026 ໄດ້ຮັບຕຳແໜ່ງເປັນຮອງປະທານສູນກາງ ອພສ ສປປ ລາວ ສະໄໝທຳອິດ. ລະດັບການສຶກສາ ຈົບປະຖົມປີ 1984, ຈົບ ມ.ຕົ້ນ 1987, ຈົບ ມ.ປາຍ 1990, ຈົບທຽບເທົ່າປະລິນຍາຕີປີ 1996, ລະດັບວິຊາສະເພາະ ທຽບເທົ່າປະລິນຍາຕີ ໄຟຟ້າເອເລັກໂຕນິກ. ໄລຍະຜ່ານມາໄດ້ຮັບການຍ້ອງຍໍຢ່າງຫຼວງຫຼາຍເຊັ່ນ ໄດ້ຮັບໃບຍ້ອງຍໍ ແລະ ໃບກຽດຕິຄຸນຂັ້ນເມືອງ, ຂັ້ນນະຄອນຫຼວງ, ຂັ້ນສູນກາງ ແລະ ຂັ້ນລັດຖະບານ, ລວມໄປເຖິງຫຼຽນໄຊແຮງງານຊັ້ນໜຶ່ງຈາກປະທານປະເທດ. ປັດຈຸບັນເພິ່ນມີອາຍຸວັດທະນາ 52 ປີ ແລະ 28 ພັນສາ, ເຊິ່ງໄດ້ມີຊາວພຸດທະສາສະນິກະຊົນ, ໂດຍສະເພາະສິດສານຸສິດ ໃຫ້ຄວາມເຊື່ອໝັ້ນ ແລະ ເຫຼື້ອມໃສສັດທາ, ສະແດງອອກໃນມື້ຫົດສົງ ໄດ້ມີຊາວພຸດມາຮ່ວມຢ່າງໜາແໜ້ນ, ໂດຍສະເພາະໄດ້ມີສິດສານຸສິດຖວາຍລົດຕູ້ໜຶ່ງຄັນໃຫ້ກັບພະອາຈານເພິ່ນ ໄດ້ນຳໃຊ້ເຂົ້າໃນການເຄື່ອນໄຫວປະຕິບັດສາສະນະກິດ ແລະ ເຜີຍແຜ່ພຸດທະສາສະໜາໃຫ້ແກ່ປະຊາຊົນ. ໃນນາມຄອບຄົວ ລູກຊາຍລູກໃພ້ ກັບຄອບຄົວທັງໝົດນີ້ແຫຼະ ຮູ້ສຶກເປັນກຽດ ແລ້ວກໍຮູ້ສຶກເປັນໂອກາດສຳຄັນທີ່ສຸດໃນຊີວິດ, ໂດຍສະເພາະແລ້ວແມ່ນໄດ້ຖວາຍລົດໃຫ້ເພື່ອຮັບໃຊ້ການເຜີຍແຜ່ທຳມະຄຳສອນຂອງພະພຸດທະເຈົ້າ ທີ່ອາຈານສີທົນ ໄຊຍະວົງສອນ ເພິ່ນເປັນຜູ້ໜຶ່ງທີ່ຄືອາຈານບຸນທະວີໄດ້ເວົ້າຫັ້ນແຫຼະ, ເພິ່ນເປັນຜູ້ກໍ່ສ້າງຕັ້ງວັດປ່ານີ້, ວັດປ່ານີ້. ຕໍ່ໄປນີ້ພວກຂ້າພະເຈົ້າ ລູກຊາຍລູກໃພ້ ອັນທີ່ໄດ້ສະຫຼະເພື່ອ ອັນທາງໜຶ່ງລະແມ່ນຫຼໍ່ພະ ສຳລັບແຂວງຜົ້ງສາລີ, ອັນສອງລະແມ່ນໄດ້ມອບລົດ ເພື່ອໃຫ້ຄວາມສະດວກໃນການປະຕິບັດໜ້າທີ່ຂອງເພິ່ນໃນນາມຮອງປະທານ ອປສ ສູນກາງເຮົາເນາະ. ໃນນັ້ນສຳຄັນທີ່ສຸດ ແປວ່າພະໄປຢູ່ແຕ່ລະວັດ ຢູ່ໃນແຕ່ລະເມືອງແຂວງຜົ້ງສາລີຫັ້ນ ກໍເປັນຄວາມໝາຍໜຶ່ງເພື່ອເຜີຍແຜ່ຫຍັງ? ເຜີຍແຜ່ຄຳສອນຂອງພຸດທະເຈົ້າ, ຄຳສອນຂອງພຸດທະເຈົ້າ. ໝາຍຄວາມວ່າດ້ານໜຶ່ງອີກແຫຼະ ທາງ ອປສ ກໍໄດ້ພິມພະໄຕປິດົກສົ່ງໄປທົ່ວປະເທດດຽວນີ້ນະເນາະ, ກໍແປວ່າພວກພຸດທະສາສະນິກະຊົນຫັ້ນນະ ຊິໄດ້ມີໂອກາດຮູ້ວ່າອັນໃດເປັນຄຳສອນພຸດທະເຈົ້າ ແລະ ຄວນເຮັດແນວໃດຕໍ່ໄປສຳລັບແຕ່ລະຄົນ ເພື່ອປະກອບສ່ວນເຮັດແນວໃດໃຫ້ໂລກເຮົານີ້ມີສັນຕິພາບ. ອັນນີ້ສຳລັບອາຈານສີທົນ ກ່ຽວກັບການຫົດສົງຂອງເພິ່ນນະ ແມ່ນສົມກຽດທີ່ສຸດລະສຳລັບເພິ່ນນະ ແລະ ພວກເຮົາເປັນລູກສິດລູກຫາຂອງເພິ່ນວ່າຊັ້ນຊະ ກໍໝາຍຄວາມວ່າຮູ້ສຶກພູມໃຈທີ່ສຸດ ທີ່ມີໂອກາດນີ້ນະ ມັນຊອກຍາກໂອກາດແນວນີ້ແຫຼະ ແລະ ເພິ່ນກໍຈະໃຫ້ ເພື່ອໃຫ້ເພິ່ນນັ້ນມີໂອກາດໄດ້ເຜີຍແຜ່ພຸດທະສາສະໜາຄຳສອນຂອງພຸດທະເຈົ້ານີ້ອອກຕໍ່ໄປອີກ ແລະ ກໍໂດຍສະເພາະລະແມ່ນກ່ຽວກັບການປະຕິບັດ ອັນກຳມະຖານຂອງເພິ່ນຫັ້ນນະ ໝາຍຄວາມເນາະ ໝາຍຄວາມວ່າໃຫ້ຊາວລາວນີ້ນະ ຊາວໂລກນີ້ນະ ແຕ່ລະຄົນນີ້ນະ ໄດ້ຮູ້ວ່າອັນໃດເປັນສິນ ສະມາທິ ປັນຍາຫັ້ນນະເນາະ ແລະ ແມ່ນອາຈານສີທົນນັ້ນແຫຼະ ຊິເປັນຜູ້ເຮັດສຳລັບລາວເຮົານີ້ນະເນາະ. ຕໍ່ມາໃນຕອນຄ່ຳໃນວັນດຽວກັນ, ທາງຄະນະສົງກໍໄດ້ນຳພາເຈົ້າພາບເຈົ້າສັດທາ ອອກຕົນຍາດໂຍມ ຮ່ວມສົມໂພດພະພຸດທະຮູບຈຳນວນ 10 ອົງ ກ່ອນຈະນຳໄປຖວາຍໃຫ້ແຂວງຜົ້ງສາລີ, ສົ່ງຕໍ່ຖວາຍໄປປະດິດສະຖານໄວ້ເມືອງຕ່າງໆທົ່ວແຂວງ ເພື່ອຮັກສາໄວ້ໃຫ້ເປັນພະຄູ່ບ້ານຄູ່ເມືອງ, ໃຫ້ປະຊາຊົນໄດ້ເຂົ້າເຖິງສາສະໜາ ແລະ ໄດ້ກາບໄຫວ້, ເຊິ່ງເປັນຕົວແທນໃຫ້ລະນຶກເຖິງຫຼັກທຳຄຳສອນຂອງອົງສຳມາສຳພຸດທະເຈົ້າ. ມີນາ 2026 ເຊິ່ງນຳໂດຍທ່ານ ແກ້ວວິໄລ ໄຊຍະບຸດ ປະທານແນວລາວສ້າງຊາດແຂວງຄຳມ່ວນ, ທັງເປັນປະທານກຸ່ມຂີ່ລົດຖີບ 21 ມີນາ, ມີບັນດາຕາງໜ້າພະແນກການ, ພະນັກງານບຳນານ ແລະ ນັກຂີ່ລົດຖີບ ພາຍໃນກຸ່ມດັ່ງກ່າວເຂົ້າຮ່ວມສ້າງຂະບວນການຢ່າງຟົດຟື້ນ. ເຊິ່ງຂະບວນຂີ່ລົດຖີບໃນຄັ້ງນີ້ ແມ່ນໄດ້ເລີ່ມຕົ້ນຈາກຫໍຈາລຶກເຫດການປະຫວັດສາດ 21 ມີນາ 1946 ຂີ່ຊື່ມາຕາມຖະໜົນກຸວໍລະວົງ, ລ້ຽວຂວາ, ລ້ຽວຊື່ ໄປຕາມເສັ້ນທາງຫຼວງແຫ່ງຊາດເລກທີ 11 ທ່າແຂກ ໜອງບົກ ແລະ ໄປສິ້ນສຸດຢູ່ຫ້ອງວ່າການເມືອງໜອງບົກ, ລວມໄລຍະທາງ 37 ກິໂລແມັດ. ໃນ ນໄລຍະທາງຂອງການຂີ່ລົດຖີບ ແມ່ນໄດ້ມີການແວ່ພັກລົດຢູ່ສອງຈຸດຄື ຈຸດໂຮງຮຽນສາມັນວິຊາຊີບຕົວແບບລາວ-ຫວຽດນາມ ແລະ ສວນອະນຸສອນສະຖານປະທານໂຮຈິມິນ. ຈຸດປະສົງຂອງການຈັດງານນີ້ຂຶ້ນມາ ແມ່ນເພື່ອສະເຫຼີມສະຫຼອງ ແລະ ຕ້ອນຮັບສອງວັນປະຫວັດສາດຂອງຊາດຄື ວັນຄ້າຍວັນເກີດຂອງທ່ານປະທານໂຮຈິມິນ ຄົບຮອບ 136 ປີ ແລະ ລະນຶກວັນເສຍອົງຄະ ເສຍສະຫຼະຊີວິດເພື່ອຊາດຄົບຮອບ 80 ປີ. ເຊິ່ງປີນີ້ແມ່ນຈະໄດ້ຈັດສະເຫຼີມສະຫຼອງໃຫຍ່. ດັ່ງນັ້ນ ໃນໂອກາດດັ່ງກ່າວ, ກຸ່ມຂີ່ລົດຖີບ 21 ມີນາ ກໍໄດ້ພ້ອມກັນຈັດຂະບວນການນີ້ຂຶ້ນມາ ເພື່ອລະນຶກເຖິງສອງວັນປະຫວັດສາດດັ່ງກ່າວ. ພ້ອມກັນນັ້ນກໍເພື່ອເປັນການອອກກຳລັງກາຍ ແລະ ສົ່ງເສີມສຸຂະພາບ, ເຊິ່ງມີຜູ້ເຂົ້າຮ່ວມຈຳນວນ 30 ກວ່າຄົນ ແລະ ເຫັນວ່າເປັນຂະບວນການທີ່ມີຄວາມຟົດຟື້ນ. ນອກຈາກກິດຈະກຳຂີ່ລົດຖີບແລ້ວ, ທາງກຸ່ມຍັງໄດ້ຈັດກິດຈະກຳຕີບູນ ເພື່ອເສີມສ້າງຄວາມສາມັກຄີ ແລະ ອຸປະຖຳເງິນຈຳນວນໜຶ່ງໃຫ້ແກ່ຫ້ອງວ່າການເມືອງໜອງບົກ. ກອງປະຊຸມພົບປະລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສິງກະໂປ ໄດ້ຈັດຂຶ້ນໃນວັນທີ 16 ມີນານີ້ ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມມີ ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ແລະ ທ່ານ ເບັນຈາມິນ ວິນລຽມ ເລຂາທິການອົງການກາແດງສິງກະໂປ ພ້ອມດ້ວຍຄະນະ. ໃນການພົບປະຄັ້ງນີ້, ຕ່າງຝ່າຍໄດ້ແຈ້ງສະພາບການເຄື່ອນໄຫວໄລຍະຜ່ານມາໃຫ້ກັນ ແລະ ກັນຊາບ. ທ່ານ ຄຳລາວັນ ຈັນທະລາວັນ ລາຍງານວ່າ ການເຄື່ອນໄຫວວຽກງານກາແດງແມ່ນຂະບວນການຈັດຕັ້ງປະຕິບັດວຽກງານມະນຸດສະທຳ ທີ່ມີການເຂົ້າຮ່ວມຂອງສັງຄົມ, ເຊິ່ງປະກອບມີເກົ້າໜ້າວຽກຫຼັກຄື ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ການສົ່ງເສີມສຸຂະພາບຂັ້ນພື້ນຖານ, ການປະຖົມພະຍາບານ, ການກູ້ໄພສຸກເສີນ, ການໂຄສະນາຂົນຂວາຍແຫຼ່ງທຶນ, ການສ້າງສະມາຊິກ ແລະ ອາສາສະໝັກກາແດງ, ການສືບທາວຫາຍາດພີ່ນ້ອງ, ການພົວພັນ ແລະ ຮ່ວມມືສາກົນ. ໃນປີ 2025 ອົງການກາແດງແຫ່ງຊາດລາວ ມີຫຼາຍວຽກທີ່ພົ້ນເດັ່ນ ເປັນຕົ້ນແມ່ນ ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການກະກຽມຄວາມພ້ອມກ່ອນເກີດໄພພິບັດ, ການຫຼຸດຜ່ອນຄວາມສ່ຽງໄພພິບັດໃນຊຸມຊົນ ແລະ ໂຮງຮຽນ. ປັດຈຸບັນກຳລັງຈັດຕັ້ງປະຕິບັດຢູ່ໃນ 10 ແຂວງ ພາຍໃຕ້ການສະໜັບສະໜູນຂອງອົງການກາແດງສະວິດ ແລະ ກາແດງຮົງກົງ. ມີແຜນຈະຂະຫຍາຍໄປອີກສອງແຂວງ ພາຍໃຕ້ການສະໜັບສະໜູນຂອງອົງການກາແດງສາທາລະນະລັດເກົາຫຼີ, ເຊິ່ງການສ້າງຄວາມເຂັ້ມແຂງໃຫ້ແກ່ອົງການກາແດງແຫ່ງຊາດ ແລະ ອົງການກາແດງແຂວງ ເພື່ອກະກຽມຄວາມພ້ອມໃຫ້ການຊ່ວຍເຫຼືອໃນເວລາສຸກເສີນ. ການກະກຽມຄວາມພ້ອມດ້ານຄົນ ສຸມໃສ່ຝຶກອົບຮົມ, ຝຶກຊ້ອມຈຳລອງເຫດການ, ການກະກຽມຄວາມພ້ອມດ້ານວັດຖຸອຸປະກອນ, ເຄື່ອງບັນເທົາທຸກ, ແຮ່ສາງ, ການຊ່ວຍເຫຼືອບັນເທົາທຸກສຸກເສີນ, ການແຈກຢາຍເຄື່ອງຊ່ວຍເຫຼືອບັນເທົາທຸກ ປະເພດເຄື່ອງອຸປະໂພກບໍລິໂພກ, ເຄື່ອງໃຊ້ຄົວເຮືອນ ໃນຂອບເຂດທົ່ວປະເທດ, ການແຈກເງິນສົດແບບບໍ່ມີເງື່ອນໄຂໃຫ້ຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດ ປະຈຳປີ 2025. ອົງການກາແດງແຫ່ງຊາດລາວໄດ້ຊ່ວຍເຫຼືອເງິນສົດແກ່ 6,800 ກວ່າຄອບຄົວ, ເກືອບ 40 ພັນຄົນ ທີ່ໄດ້ຮັບຜົນກະທົບຢ່າງໜັກໜ່ວງຈາກໄພພິບັດນ້ຳຖ້ວມຢູ່ຫົກແຂວງ. ສຳລັບແຜນການຮ່ວມມືໃນຕໍ່ໜ້າ ແມ່ນວຽກງານການກະກຽມຄວາມພ້ອມດ້ານຕ່າງໆ ກ່ອນເກີດໄພພິບັດ, ວຽກງານຊ່ວຍເຫຼືອບັນເທົາທຸກໃນເວລາເກີດໄພພິບັດ, ການຮ່ວມມືສອງຝ່າຍໃນຂົງເຂດວຽກງານສົ່ງເສີມສຸຂະພາບຊຸມຊົນ, ໂຄງການທີ່ນອນຢູ່ໃນແຜນການຮ່ວມມື ໄດ້ແກ່ໂຄງການ WASH ຢູ່ແຂວງຫຼວງນ້ຳທາ ແລະ ແຂວງຫຼວງພະບາງ ທີ່ກຳລັງກະກຽມເອກະສານໂຄງການ, ປຶກສາຫາລືການຮ່ວມມືໃນຂົງເຂດວຽກງານອື່ນໆ, ການສ້າງອາສາສະໝັກກາແດງ, ການຂົນຂວາຍແຫຼ່ງທຶນ, ການພັດທະນາອົງການ, ການຫັນປ່ຽນເປັນດິຈິຕອນ, ການພົວພັນຮ່ວມມືສາກົນ, ການຮ່ວມມືກັບສະຖານທູດສິງກະໂປປະຈຳລາວ, Use of the Singapore Cooperation Centre of Training Space in Collaboration with SRC ແລະ ວຽກງານອື່ນໆ. ຈາກນັ້ນໃນພິທີຍັງໄດ້ລົງນາມໃນສັນຍາຮ່ວມມືສອງຝ່າຍລະຫວ່າງ ທ່ານນາງ ຈັນທະນອມ ມະນີທິບ ຮອງປະທານອົງການກາແດງແຫ່ງຊາດລາວ, ທ່ານ ເບັນຈາມິນ ວິນລຽມ ໂດຍສ່ອງໜ້າທ່ານທູດສິງກະໂປປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ. ໃນວັນທີ 13 ມີນາ 2026 ທີ່ກະຊວງຍຸຕິທຳ, ທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ ພ້ອມດ້ວຍຄະນະ ໄດ້ໃຫ້ກຽດຕ້ອນຮັບການຢ້ຽມຢາມພົບປະຂອງທີມງານສະຫະພັນສະພາທະນາຍຄວາມຍີ່ປຸ່ນ, ເຊິ່ງນຳພາໂດຍທ່ານ ເຄນຈິ ຟູກູດະ ຫົວໜ້າຄະນະກຳມະການພົວພັນສາກົນ, ທັງເປັນຫົວໜ້າໂຄງການທີມງານລາວຂອງສະຫະພັນສະພາທະນາຍຄວາມຍີ່ປຸ່ນ, ພ້ອມດ້ວຍຜູ້ຕາງໜ້າຈາກຄະນະບໍລິຫານງານສະພາທະນາຍຄວາມລາວ. ຈຸດປະສົງຂອງການຢ້ຽມຢາມພົບປະຄັ້ງນີ້ ແມ່ນລາຍງານຄວາມຄືບໜ້າໃນການຈັດຕັ້ງປະຕິບັດແຜນການຮ່ວມມືລະຫວ່າງສະພາທະນາຍຄວາມລາວ ແລະ ສະຫະພັນສະພາທະນາຍຄວາມຍີ່ປຸ່ນ ຂອງແຜນການຈັດຝຶກອົບຮົມໃຫ້ແກ່ສະມາຊິກທະນາຍຄວາມລາວ ໃນລະຫວ່າງສົກປີ 2026 ຫາ 2027 ໃຫ້ໄດ້ຮັບໝາກຜົນຕາມຄາດໝາຍ ແລະ ປຶກສາຫາລືທິດທາງການຮ່ວມມືໃນຕໍ່ໜ້າ. ການພົບປະດັ່ງກ່າວແມ່ນດຳເນີນໄປດ້ວຍບັນຍາກາດອັນອົບອຸ່ນ, ຄະນະນຳທັງສອງຝ່າຍໄດ້ມີການແລກປ່ຽນຄຳເຫັນເຊິ່ງກັນແລະກັນຢ່າງກົງໄປກົງມາ, ໂດຍສະເພາະແມ່ນຝ່າຍຄະນະນຳຂັ້ນສູງຂອງກະຊວງຍຸຕິທຳ ແມ່ນໄດ້ໃຫ້ຄຳເຫັນພ້ອມທີ່ຈະສືບຕໍ່ສະໜັບສະໜູນວຽກງານແຜນການຮ່ວມມືຂອງສະຫະພັນສະພາທະນາຍຄວາມຍີ່ປຸ່ນ ແລະ ສະພາທະນາຍຄວາມລາວ ໃຫ້ມີການພັດທະນາ ແລະ ຍືນຍົງຕະຫຼອດໄປ. ການພົບປະຄັ້ງນີ້ແມ່ນຖືເປັນໂອກາດອັນດີໃນການຮັດແໜ້ນສາຍພົວພັນທີ່ດີລະຫວ່າງ ສປປ ລາວ ແລະ ປະເທດຍີ່ປຸ່ນ. ພິທີໄດ້ຈັດຂຶ້ນໃນວັນທີ 17 ມີນາ 2026 ຢູ່ທີ່ໂຮງຮຽນ ມ.ປາຍມິດຕະພາບນະຄອນຫຼວງວຽງຈັນ ໂຮຈິມິນ ໂດຍການເຂົ້າຮ່ວມຂອງທ່ານ ສະເດັດດາ ສີອຳພອນ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ມີຜູ້ອຳນວຍການໂຮງຮຽນ ພ້ອມດ້ວຍຄະນະຮັບຜິດຊອບໂຄສະນາໂຄງການລົດເມດ່ວນ BRT, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ສະເດັດດາ ສີອຳພອນ ໄດ້ຍົກໃຫ້ເຫັນຄວາມສຳຄັນຂອງໂຄງການດັ່ງກ່າວ, ເຊິ່ງໂຄງການລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບ ດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ປະກອບມີຊ່ອງຈະລາຈອນສະເພາະ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ, ມີບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ພາຍຫຼັງໂຄງການສຳເລັດ ຈະສາມາດແກ້ໄຂສະພາບການຈະລາຈອນແອອັດ ໂດຍການສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ. ລົດເມ BRT ແທນການນຳໃຊ້ພາຫະນະສ່ວນຕົວເທື່ອລະກ້າວ, ຈັດສັນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງແຄມທາງໃຫ້ສວຍງາມ. ພ້ອມນີ້, ການໃຊ້ບໍລິການລົດເມ BRT ຍັງຊ່ວຍປະຢັດຄ່າໃຊ້ຈ່າຍ, ໂດຍສະເພາະຄ່ານ້ຳມັນລົດຂອງພະນັກງານ ກໍຄືນັກຮຽນ, ນັກສຶກສາ ໃນໄລຍະທີ່ນ້ຳມັນມີລາຄາສູງ. ປັດຈຸບັນລົດເມ BRT ເປີດໃຫ້ບໍລິການໂດຍບໍ່ເສຍຄ່າ ຈົນຮອດວັນທີ 9 ພຶດສະພາ 2026 ນີ້, ໂດຍເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ, ເຊິ່ງຈະຜ່ານທັງໝົດ 19 ສະຖານີຄື ດົງໂດກ ມຊ, ເຮືອນພັກຊີເກມ, ສາງຄູ, ສະພັງເໝິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜັກຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ແລ່ນເຂົ້າມາ ແລະ ກໍແລ່ນວຽນກັບຄືນ. ໃນພິທີ, ທ່ານພັນໂທ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາພະແນກຕຳຫຼວດຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຍັງໄດ້ອະທິບາຍກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດທາງການສັນຈອນເກົ້າເສັ້ນທາງໃນນະຄອນຫຼວງວຽງຈັນ. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມ ກໍຄືນັກຮຽນ ໄດ້ຮັບຮູ້ ແລະ ເຂົ້າໃຈ, ສາມາດສັນຈອນໄປມາຢ່າງຖືກຕ້ອງຕາມກົດຈະລາຈອນ, ຫຼີກເວັ້ນການເກີດອຸບັດຕິເຫດ. ນອກຈາກນີ້, ໃນພິທີຍັງໄດ້ມີກິດຈະກຳຖາມຕອບຄວາມຮູ້ກ່ຽວກັບໂຄງການລົດເມດ່ວນ BRT ໃຫ້ແກ່ນ້ອງນັກຮຽນອີກດ້ວຍ. ໃນຕອນເຊົ້າຂອງມື້ນີ້ ວັນທີ 17 ມີນາ 2026 ຢູ່ຕາມປ້ຳນ້ຳມັນຕ່າງໆ ໃນເສັ້ນທາງຫ້ວຍຫົງ ຫາໜອງທາ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ມີປະຊາຊົນໄປລໍຖ້າໃສ່ນ້ຳມັນເປັນຈຳນວນຫຼາຍ ຈົນເກີດສະພາບລົດຕິດແອອັດເປັນແຖວຍາວ, ຊຶ່ງຢູ່ໃນເສັ້ນທາງດັ່ງກ່າວນີ້ ມີປ້ຳນ້ຳມັນທີ່ເປີດໃຫ້ບໍລິການປະມານສອງປ້ຳເທົ່ານັ້ນ. ສ່ວນຫຼາຍແມ່ນຍັງປິດບໍລິການຢູ່, ຈຶ່ງເຮັດໃຫ້ຜູ້ຂັບຂີ່ພາກັນໄປອັ່ງອໍຢູ່ຈຸດດັ່ງກ່າວ ເພື່ອລໍຖ້າໃສ່ນ້ຳມັນ. ສ່ວນຢູ່ປ້ຳນ້ຳມັນອື່ນໆໃນຕົວເມືອງຂອງນະຄອນຫຼວງວຽງຈັນ ກໍມີສະພາບຄ້າຍຄືກັນ, ໄດ້ມີມວນຊົນໄປຕໍ່ແຖວໃສ່ນ້ຳມັນຢ່າງຄັບຄາໜາແໜ້ນ, ພາໃຫ້ເກີດສະພາບລົດຕິດແອອັດຢູ່ຫຼາຍສະຖານທີ່, ໂດຍສະເພາະຢູ່ບໍລິເວນປ້ຳນ້ຳມັນທີ່ເປີດບໍລິການ. ສ່ວນລາຄາແມ່ນຍັງສ່ຳເກົ່າ, ແອັດຊັງທຳມະດາ ແລະ ກາຊວນ ແມ່ນ 32,000 ກວ່າກີບຕໍ່ 1 ລິດ. ແລະ ໃນສະພາບຄວາມຫຍຸ້ງຍາກຄືປັດຈຸບັນນີ້, ພວກເຮົາກໍຍັງໄດ້ເຫັນນ້ຳໃຈຂອງຄົນລາວດ້ວຍກັນທີ່ຊ່ວຍເຫຼືອແບ່ງປັນໃນຍາມລຳບາກ, ເຊັ່ນໃນເຟສບຸກຂອງຈັນທະລາພອນ ໄດ້ແບ່ງປັນນ້ຳມັນໃຫ້ອ້າຍຄົນໜຶ່ງທີ່ນ້ຳມັນໝົດ, ຊຶ່ງຈູງລົດຈັກມາຫຼາຍກິໂລແມັດ. ອັນນີ້ສະແດງເຖິງຄວາມເອື້ອເຟື້ອຂອງຄົນລາວທີ່ຊ່ວຍເຫຼືອກັນໃນຍາມລຳບາກ. ແລະ ໃນໄລຍະທີ່ສະພາບບ້ານເມືອງມີຄວາມຫຍຸ້ງຍາກຄືແບບນີ້, ຂໍໃຫ້ທຸກຄົນອົດທົນຜ່ານພາໄປດ້ວຍກັນ. ຄາດວ່າອີກບໍ່ດົນກໍຈະກັບຄືນສູ່ສະພາບປົກກະຕິ. ພິທີຈັດຂຶ້ນໃນວັນທີ 17 ມີນາ 2026. ບັນດາພະແນກການ, ອົງການທຽບເທົ່າແຂວງຄຳມ່ວນ ໄດ້ຮ່ວມຄຳນັບ ແລະ ສັກກາລະບູຊາ ຕໍ່ໜ້າຮູບຫຼໍ່ຂອງທ່ານປະທານ ສຸພານຸວົງ ເນື່ອງໃນໂອກາດລະນຶກມູນເຊື້ອວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ກໍຄືເຫດການວັນທີ 21 ມີນາ ປີ 1946 ຄົບຮອບ 80 ປີ. ເພື່ອສະແດງເຖິງຄວາມເຄົາລົບຮັກ ແລະ ກະຕັນຍູຮູ້ບຸນຄຸນຕໍ່ທ່ານປະທານ ສຸພານຸວົງ ເຊິ່ງແມ່ນປັນຍາຊົນຜູ້ຍິ່ງໃຫຍ່ ເປັນເຊື້ອເຈົ້າອົງໜຶ່ງທີ່ມີນ້ຳໃຈຮັກຊາດອັນດູດດື່ມ ທີ່ໄດ້ອຸທິດຕະຫຼອດຊີວິດຂອງຕົນໃນການຕໍ່ສູ້ຕິດພັນກັບການປະຕິວັດຂອງປະຊາຊົນມາແຕ່ຫົວທີ ແລະ ເປັນເວລາທີ່ຍືດເຍື້ອຍາວນານເຄິ່ງສະຕະວັດ ໂດຍໄດ້ເດີນຕາມອຸດົມການຂອງພັກ, ເປັນຜູ້ຈັດຕັ້ງນຳພາໃນພາລະກິດອັນຍິ່ງໃຫຍ່ຂອງປະເທດລາວເຮົາ, ເປັນບຸລຸດລາວຮຸ່ນທຳອິດທີ່ໄດ້ເອົາຊີວິດຂອງຕົນຜູກພັນກັບການປະຕິວັດຕະຫຼອດມາ, ເປັນຜູ້ນຳທີ່ມີຄວາມຈົງຮັກພັກດີຕໍ່ອຸດົມການສັງຄົມນິຍົມຢ່າງແທ້ຈິງ, ໂດຍບໍ່ງໍ້ງ່ຽງຕໍ່ຄວາມຫຍຸ້ງຍາກລຳບາກ, ມີຄວາມເສຍສະຫຼະສູງ, ບໍ່ຫວາດຫວັ່ນຕໍ່ກັບການຈັບກຸມຄຸມຂັງຂອງພວກສັດຕູ, ຍາມໃດກໍຕໍ່ສູ້ຄຽງບ່າຄຽງໄຫຼ່ກັບປະຊາຊົນດ້ວຍອຸດົມຄະຕິປະຕິວັດອັນສູງສົ່ງເພື່ອຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ຄວາມວັດທະນາຖາວອນຂອງປະເທດຊາດ, ເພື່ອຄວາມຢູ່ດີກິນດີຂອງປະຊາຊົນ. ປະທານ ສຸພານຸວົງ ແມ່ນແມ່ທັບຂອງປະຊາຊົນຢ່າງແທ້ຈິງ. ໃນບັ້ນຮົບປ້ອງກັນຕົວເມືອງທ່າແຂກ ເປັນບັ້ນຮົບທີ່ດຸເດືອດທີ່ສຸດໃນປະຫວັດສາດຂອງປະເທດລາວເຮົາ ທີ່ໄດ້ຕໍ່ສູ້ຕ້ານການຮຸກຮານຂອງພວກຈັກກະພັດລ່າເມືອງຂຶ້ນແບບເກົ່າ, ເຊິ່ງໄດ້ກາຍເປັນຍອດສູງແຫ່ງຄວາມກຽດແຄ້ນຂອງປະຊາຊົນລາວບັນດາເຜົ່າທີ່ບໍ່ອາດຫຼົງລືມໄດ້. ການເຂົ້າຮ່ວມຄຳນັບ ແລະ ສັກກາລະບູຊາຢູ່ຕໍ່ໜ້າຮູບຫຼໍ່ປະທານ ສຸພານຸວົງ ກໍເພື່ອຈົດຈຳຈາລຶກ ຮ່ຳຮຽນເອົາແບບແຜນການດຳລົງຊີວິດ, ຄຸນສົມບັດສິນທຳປະຕິວັດ, ພ້ອມທັງເສີມຂະຫຍາຍແນວຄິດຊີ້ນຳຂອງປະທານ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງຄຳມ່ວນ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລຂຶ້ນໄປເລື້ອຍໆ. ໂອກາດນີ້ບັນດາຄະນະຕ່າງໆ ຍັງໄດ້ເຂົ້າຢ້ຽມຊົມ ຫໍວາງສະແດງມູນເຊື້ອຊີວິດ ແລະ ພາລະກິດປະຕິວັດຂອງທ່ານປະທານ ສຸພານຸວົງ ຕື່ມ. 2026 ໂດຍການເຂົ້າຮ່ວມຂອງທ່ານ ພູດົງ ວົງດາລະສິນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຊົນນະບູລີ, ທ່ານ ໄກ່ທອງ ແສງພົມມະຈັນ ເລຂາຄະນະພັກຮາກຖານໂນນຮັ່ງ, ມີບັນດາພາກສ່ວນກ່ຽວຂ້ອງຂັ້ນເມືອງ ຕະຫຼອດຮອດອຳນາດການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມ. ໃນກອງປະຊຸມ, ບັນດາພາກສ່ວນທີ່ກ່ຽວຂ້ອງກໍໄດ້ຜັດປ່ຽນກັນເຜີຍແຜ່ກົດໝາຍ, ເປັນຕົ້ນແມ່ນກົດໝາຍທາງຫຼວງບາງມາດຕາກ່ຽວກັບການປົກປັກຮັກສາ, ການຄຸ້ມຄອງ ແລະ ການປະຕິບັດຕໍ່ຜູ້ລະເມີດກົດໝາຍວ່າດ້ວຍທາງຫຼວງ, ເຜີຍແຜ່ກົດໝາຍປ່າໄມ້ບາງມາດຕາ ແລະ ບົດບາດຍິງຊາຍໃນວຽກງານຂຶ້ນທະບຽນອອກໃບຕາດິນ, ໃຫ້ຮູ້ຄຸນປະໂຫຍດຂອງໃບຕາດິນ ແລະ ຜົນປະໂຫຍດທີ່ປະຊາຊົນຈະໄດ້ຮັບ, ໜ້າທີ່ຮັບຜິດຊອບຂອງຜູ້ຄອບຄອງນຳໃຊ້ທີ່ດິນຕໍ່ວຽກງານຂຶ້ນທະບຽນທີ່ດິນ, ແນະນຳການກະກຽມເອກະສານ, ການຂຽນແບບຟອມ ແລະ ວິທີຝັງຫຼັກເຂດ. ກອງປະຊຸມປະຊາສຳພັນໃນຄັ້ງນີ້ກໍເພື່ອໃຫ້ອົງການປົກຄອງບ້ານ ແລະ ປະຊາຊົນໃຫ້ມີຄວາມຮັບຮູ້ ແລະ ເຂົ້າໃຈຕໍ່ລະບຽບຫຼັກການ ເພື່ອກະກຽມໃຫ້ແກ່ວຽກງານຂຶ້ນທະບຽນອອກໃບຕາດິນໃນຂັ້ນຕອນຕໍ່ໄປ. ກອງປະຊຸມທີ່ມີຄວາມໝາຍຄວາມສຳຄັນນັ້ນ, ປະທານກອງປະຊຸມກໍໄດ້ເປີດໂອກາດສົນທະນາແລກປ່ຽນຄຳຄິດເຫັນກັບພໍ່ແມ່. ໃນຕອນທ້າຍ, ທ່ານ ພູດົງ ວົງດາລະສິນ ກໍໄດ້ມີຄຳເຫັນໂອ້ລົມ ແລະ ຮຽກຮ້ອງອົງການປົກຄອງບ້ານເປັນເຈົ້າການປະສານທີມງານເຈົ້າຂອງຕອນດິນ ແຕ່ລະຄອບຄົວລາຍງານຕອນດິນຂອງຕົນມີຈັກຕອນ, ໃຫ້ລາຍງານດິນປຸກສ້າງ, ນາສວນ ແລະ ໃຫ້ປຶກສາກັນລະອຽດວ່າອັນໃດແມ່ນສິ່ງສົມສ້າງ, ຊັບເດີມຂອງຊາຍ, ຍິງ, ໃຫ້ອົງການປົກຄອງ, ພໍ່ແມ່ປະຊາຊົນ ຫ້າມອອກໃບຕາດິນເຂດ 3 ປະເພດປ່າ, ເຂດຫວງຫ້າມ, ໃຫ້ອົງການປົກຄອງບ້ານ, ພໍ່ແມ່ປະຊາຊົນໃຫ້ຄວາມຮ່ວມໄມ້ຮ່ວມມື, ນຳທີມງານມາປະຈຳພາກສະໜາມ ແລະ ພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີເປັນກ້າວໆ. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນໂຮງຮຽນຂອງຕົນ ໂດຍການເຂົ້າຮ່ວມຂອງທ່ານນາງ ຄຳຜິວ ພັນທະວົງ ປະທານແນວລາວສ້າງຊາດແຂວງໄຊຍະບູລີ, ມີບັນດາຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກການ, ປະທານສະມາຄົມພໍ່ແມ່ນັກຮຽນ, ຄູອາຈານ ແລະ ນ້ອງນັກຮຽນພາຍໃນໂຮງຮຽນເຂົ້າຮ່ວມ. ໃນພິທີງານປະກວດສິລະປະວັນນະຄະດີແຕ້ມຮູບ ແລະ ອາພອນເພດແປດເຜົ່າ ຂອງໂຮງຮຽນມັດທະຍົມສົມບູນໄຊຍະບູລີຄັ້ງທີ 14 ເຊິ່ງເປັນການສົ່ງເສີມອະນຸລັກຮັກສາຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດ, ທັງເປັນການຢັ້ງຢືນຄືນ ແລະ ຮັກສາມູນເຊື້ອໂຮງຮຽນຕົວແບບດ້ານພະລະ ແລະ ສິລະປະສຶກສາ ທີ່ໄດ້ປະກາດເປັນຕົວແບບໃນວັນທີ 17 ມີນາ 2023 ແລະ ເພື່ອເປັນການຫາລາຍໄດ້ສົມທົບທຶນສ້ອມແປງຮົ້ວທາງທິດໃຕ້ໃຫ້ສຳເລັດ, ພ້ອມທັງເປັນການສ້າງຂະບວນການພາຍໃນໂຮງຮຽນໃຫ້ມີບັນຍາກາດຟົດຟື້ນ ແລະ ຫ່າງໄກຈາກຢາເສບຕິດ. ຜ່ານການແຂ່ງຂັນກໍຄືການປະກວດນັກຮ້ອງສຽງດີຊັ້ນ ມ.ຕົ້ນ, ທີໜຶ່ງໄດ້ແກ່ນາງນ້ຳຫວານ, ທີສອງນາງຟ້າລັດດາ ຄູນຊັບ, ທີສາມນາງພັດທະລາພອນ ສີສຸພັນທອນ. ຊັ້ນ ມ.ປາຍ ທີໜຶ່ງທ້າວ ຍືເຟັງ, ທີສອງນາງມິຖຸນາ ໂສພາບ, ທີສາມທ້າວສາຍຝົນ. ປະກວດແຕ້ມຮູບຊັ້ນ ມ.ຕົ້ນ ອັນດັບທີໜຶ່ງໄດ້ແກ່ ໜຶ່ງ ນາງສຸລິຕາ ແກ້ວສະຫວັນ, ທີສອງນາງສອນສຸດາ ໂພທິລັກ, ທີສາມນາງມະຍຸລີ ແຊເຕີນ. ມ.ປາຍ ທີໜຶ່ງທ້າວ ຍືເຟັງເຮີ, ທີສອງນາງພິລະດາ ໄຊຍະກຸມມານ, ທີສາມນາງພຸດທະກອນ ບຸນຍາວົງ. ປະກວດບົດຟ້ອນ ມ.ຕົ້ນ ທີໜຶ່ງ ຜົນງານຂອງບົດຟ້ອນ ເທີດທູນພັກ, ທີສອງ ຜົນງານບົດຟ້ອນ ແວວຄຳທຸລາວ, ທີສາມ ຜົນງານບົດຟ້ອນ ສຽງແຄນແດນຈຳປາ. ຊັ້ນ ມ.ປາຍ ທີໜຶ່ງ ຜົນງານບົດຟ້ອນ ສັນລະເສີນພັກ, ທີສອງ ຜົນງານບົດຟ້ອນ ສືບສານຕຳນານວັນນະສິນລຳເຕີຍ, ທີສາມ ຜົນງານຂອງບົດຟ້ອນ ຊາດລາວກ້າວເດີນ ແລະ ການປະກວດອາພອນເພດ ມ.ຕົ້ນ, ທີໜຶ່ງ ຄູ່ອາພອນເພດເຜົ່າລື, ທີສອງ ຄູ່ອາພອນເພດເຜົ່າອິວມຽນ, ທີສາມ ຄູ່ອາພອນເພດເຜົ່າຢວນ. ຊັ້ນ ມ.ປາຍ ທີໜຶ່ງ ຄູ່ອາພອນເພດເຜົ່າອິວມຽນ, ທີສອງ ຄູ່ອາພອນເພດເຜົ່າລາວ ແລະ ທີສາມ ຄູ່ອາ ທີ 15 ມີນາ 2026 ພົນເອກ ຄຳລຽງ ອຸທະໄກສອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງບໍ່ແກ້ວ. ໂອກາດມາເຖິງກໍໄດ້ໃຫ້ການຕ້ອນຮັບຢ່າງອົບອຸ່ນຈາກພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງບໍ່ແກ້ວ ພ້ອມດ້ວຍຄະນະນຳຂອງແຂວງ ທີ່ເດີ່ນບິນກົມການເມືອງພູ 106. ຈຸດປະສົງໃນການເດີນທາງມາເຮັດວຽກຢູ່ແຂວງບໍ່ແກ້ວໃນຄັ້ງນີ້ ເພື່ອມາເຂົ້າຮ່ວມພິທີປະກາດແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງບໍ່ແກ້ວຢ່າງເປັນທາງການ ເພື່ອຮັບປະກັນເຮັດໃຫ້ແຂວງບໍ່ແກ້ວມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ຄວາມໝັ້ນຄົງ, ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ແຂວງບໍ່ແກ້ວມີຄວາມສະຫງົບປອດໄພຢ່າງຕັ້ງໜ້າ. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມຫ້າແຂວງພາກເໜືອ ໄດ້ພົບປະແລກປ່ຽນບົດຮຽນວຽກງານອົງການພັດທະນາ ແລະ ບໍລິຫານຕົວເມືອງ. ໂດຍປະຕິບັດຕາມບົດບັນທຶກການຮ່ວມມືພັດທະນາວຽກງານອົງການພັດທະນາ ແລະ ບໍລິຫານຕົວເມືອງຫ້າແຂວງພາກເໜືອ ທີ່ໄດ້ຈັດຕັ້ງປະຕິບັດຮ່ວມກັນທຸກໆປີ, ມາໃນວັນທີ 13 ມີນາຜ່ານມານີ້ ທີ່ພະແນກສຶກສາທິການ ແລະ ກິລາແຂວງອຸດົມໄຊ ໄດ້ຈັດກອງປະຊຸມພົບປະແລກປ່ຽນບົດຮຽນວຽກງານອົງການພັດທະນາ ແລະ ບໍລິຫານຕົວເມືອງຫ້າແຂວງພາກເໜືອຄື ແຂວງອຸດົມໄຊ, ຫຼວງນ້ຳທາ, ບໍ່ແກ້ວ, ນະຄອນຫຼວງພະບາງ ແລະ ແຂວງໄຊຍະບູລີ. ກອງປະຊຸມບັນດາທ່ານຫົວໜ້າຄະນະຈາກຫ້າແຂວງ ໄດ້ຜັດປ່ຽນກັນຂຶ້ນລາຍງານການເຄື່ອນໄຫວ ຈັດຕັ້ງປະຕິບັດວຽກງານອົງການພັດທະນາ ແລະ ບໍລິຫານຕົວເມືອງ, ຍົກໃຫ້ເຫັນສະພາບລວມ, ໂຄງປະກອບການຈັດຕັ້ງ, ການເຄື່ອນໄຫວວຽກງານວິຊາສະເພາະ ເປັນຕົ້ນແມ່ນວຽກງານຄຸ້ມຄອງ ແລະ ບໍລິຫານຕົວເມືອງ, ການຄຸ້ມຄອງພື້ນຖານໂຄງລ່າງຕົວເມືອງ, ການຄຸ້ມຄອງຜັງເມືອງ ແລະ ການປຸກສ້າງ, ການອະນາໄມປັດກວາດເສັ້ນທາງ ແລະ ລ້າງທາງ, ການບໍລິຫານເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ, ການຄຸ້ມຄອງສະໜາມຖິ້ມຂີ້ເຫຍື້ອ, ການຄຸ້ມຄອງເຂດສາທາລະນະ ແລະ ປະດັບປະດາຕົວເມືອງ. ພ້ອມນີ້, ກອງປະຊຸມຍັງໄດ້ຍົກໃຫ້ເຫັນຈຸດດີ, ຈຸດອ່ອນ, ຂໍ້ຄົງຄ້າງໃນການຈັດຕັ້ງປະຕິບັດ ເພື່ອພ້ອມກັນປຶກສາຫາລືແລກປ່ຽນຄວາມຄິດຄວາມເຫັນ, ເສີມຂະຫຍາຍຈຸດດີທີ່ເປັນມູນເຊື້ອ ແລະ ພົ້ນເດັ່ນໃນບັນດາແຂວງ ເພື່ອເປັນບົດຮຽນພ້ອມກັນສືບຕໍ່ຈັດຕັ້ງປະຕິບັດ ເພື່ອເຮັດໃຫ້ຕົວເມືອງມີຄວາມເປັນລະບຽບຮຽບຮ້ອຍ ແລະ ສວຍງາມ, ທັງເປັນການສົ່ງເສີມ ແລະ ດຶງດູດນັກທ່ອງທ່ຽວເຂົ້າມາທ່ອງທ່ຽວບັນດາແຂວງພາກເໜືອ ນັບມື້ນັບຫຼາຍຂຶ້ນ.